ຕອນແລງວ່າເຮົາເຮັດຫຍັງແດ່. ໂອເຄ ເຮົາຈະໄປເບິ່ງກັນເລີຍ. ດຽວເຮົາຈະໃຫ້ເບິ່ງບັນຍາກາດທາງນອກ ເພາະວ່າແບບດຽວນີ້ຝົນມັນກຳລັງຈະຕົກ ແຕ່ວ່າ ນັ້ນແຫຼະ ເຮົາຈະໄປກັນເລີຍ. ທຸກຄົນ ເຮົາໄດ້ວາບມານຸ່ມແລ້ວ. ໂອເຄ ຈະບອກຢ່າງໜຶ່ງວ່າເຮົາຕ້ອງກວດໜ້າບ້ານ. ໂອເຄ ໄປກັນເລີຍ ໄປກວດກັນເລີຍ. ດຽວໃຫ້ເບິ່ງບັນຍາກາດ. ໂອ້ໂຫ ໜ້າ ຊັນ. ເຮົາກໍຈະມາຫຼິ້ນຕິກຕັອກກັນເລີຍເນາະ ເຮົາກໍຈະຈິເຂົ້າໄປນີ້. ໂອເຄ ກໍຈະເຈີເຮົາປະມານນີ້ ເພາະວ່າເຮົາໄດ້ຈິເຂົ້າໂຕນີ້ຄ້າງໄວ້ແລ້ວ ແຕ່ຄັນຖ້າເຮົາບໍ່ຢາກຈິເຂົ້າໂຕນີ້ຄ້າງ ເຮົາກໍເລື່ອນໆໄປແບບເບິ່ງອັນອື່ນໄດ້ເນາະ ແຕ່ວ່າເຮົາຈະມາຈິເຂົ້າໂຕນີ້ ເພາະວ່າເພື່ອເຮົາຈະເລືອກເພງ ເພາະວ່າເຮົາໄດ້ແບບດາວໂຫຼດເພງມາໄວ້ແບບຈິດາວເນາະ ເຮົາກໍຈະມາຈິອັນນີ້ເລີຍ ທີ່ເຮົາໄດ້ອັນນັ້ນເນາະ. ຈິເຂົ້າໄປ ມັນກໍຈະເຫັນແບບນີ້ ເຮົາກໍຈະຈິມາບ່ອນນີ້ເນາະ ໃຜຮູ້ບ່ອນນີ້ກໍຈິມາເລີຍ ຈິເຂົ້ານີ້ເນາະ. ໂອເຄ ດຽວເຮົາຈະມາຊອກເພງກັນເລີຍ ມັນຈະມີແບບເພງນີ້ ແບບເຮົາໄດ້ອັບມາ. ໂອ້ຍ ດຽວເຮົາຂໍເປີດສຽງເນາະ ລືມ ບໍ່ເຫັນເນາະ. ໂອເຄ ເຮົາໄດ້ທົດລອງເພງນີ້ພໍໃຈແລ້ວ ເຮົາກໍຈະມາເອົາເພງນີ້ກັນເລີຍ. ໂອເຄ ຂໍເຮັດເພງນີ້ ເອົາໂຕເອຟເຟັກໂຕນີ້ ເອົາແບບອັນເອຟເຟັກໂຕທີສອງເນາະ ເພາະວ່າແບບໂຕທີໜຶ່ງສຳລັບເຮົາມັນແບບໄວເກີນໄປ ແຕ່ອັນທີສອງໂຕນີ້ນີ້ມັນກະແບບຊ້າ ສຳລັບເຮົາກະແບບພໍດີເນາະ. ໂອເຄ ເລີ່ມກັນເລີຍ. ນີ້ທຸກຄົນໄດ້ເຮັດແລ້ວແລ້ວ ມາເບິ່ງກັນເລີຍ. ເຮົາຈະບອກຢ່າງໜຶ່ງວ່າ ດຽວຄັນຖ້າເຮົາຈະໃສ່ເອຟເຟັກກໍໄດ້ ເຮົາກໍຈິນີ້ ແລ້ວກໍແບບນັ້ນ ແບບເອຟເຟັກມີຫຼາຍຢ່າງ ໃສ່ໜ້າກາຕູນກໍໄດ້ ແຕ່ສຳລັບເຮົາ ເຮົາບໍ່ໃສ່ເນາະ ກໍຈະແບບມັນມີຫຼາຍອັນ. ສີໂຕນີ້ມັນຈະແບບ ໂຕນີ້ ນີ້ເນາະ ງາມ ແຕ່ກະແບບບາງຄົນເບິ່ງແລ້ວວ່າແບບລາຍຕາ ແຕ່ເຮົາກະຈຳມາ. ໂອເຄ ຫຼືວ່າເຮົາຈະແບບ ດຽວຂໍອອນສຽງລົງກ່ອນເນາະ ຫຼືວ່າເຮົາຈະແບບໃສ່ກາຕູນແບບຕະຫຼົກໆ ເຮົາກະຈິໃສ່ນີ້ກັນເລີຍ ແລ້ວກະແນວນີ້. ໂອເຄ ເຮົາກະ ຖ້າເຮົາຈະໂພສລົງກະຈິນີ້ ຈິນີ້ ແຕ່ມັນມີຂັ້ນຕອນໜຶ່ງ ທຸກຄົນຮູ້ໝົດແລ້ວ ແຕ່ວ່າແບບເຮົາຢາກແບບມາຫຼິ້ນ ແຕ່ແບບບໍ່ໄດ້ມາສອນເດີທຸກຄົນ. ແບບເຮົາຈະພິມຫຍັງໃສ່ນີ້ກໍໄດ້ ແບບກະສອນໜ້ອຍໜຶ່ງ ແບບ MENOY ແປວ່າໝີນ້ອຍເນາະ. ເຮົາກະ ຖ້າເຮົາຢາກໂພສ ເຮົາກະຈິບ່ອນນີ້ກັນເລີຍ ຈິໄປ ໂພສລົງ ແລ້ວກະຖ້າປະມານເຕັມ 100 ແລ້ວ ມັນກະຈະເຕັມນີ້ເນາະ. ໂພສເຕັມແລ້ວ ແລ້ວເຮົາກະຈະມາເບິ່ງຢູ່ບ່ອນນີ້ ຈິເບິ່ງ ເຂົ້າເບິ່ງໄດ້ເລີຍ. ດຽວເຮົາຈະມາໃຫ້ເບິ່ງນີ້ເນາະ. ຝາກໃຫ້ກົດໃຈໃຫ້ແດ່ເດີ. ຫຼິ້ນໄດ້ສຳລັບແອັບຕິກຕັອກ ປະມານນີ້ເນາະ ເປັນແບບມີຫຼາກຫຼາຍເພງ ຫຼາກຫຼາຍສະໄຕເນາະ ທຸກຄົນສາມາດໄປຫຼິ້ນໄດ້ເລີຍ. ແລ້ວກະດຽວຖ້າໃຜບໍ່ຮູ້ຊື່ຕິກຕັອກ ດຽວເຮົາຈະຂຶ້ນໄວ້ນີ້ໃຫ້ ໂອເຄເນາະ. ຕໍ່ໄປເຮົາຈະມາຫຼິ້ນເກມກັນເລີຍ ແບບວອກແບບ ເຮົາຈະມາຫຼິ້ນຟຣີຟາຍ ໂອເຄເນາະ. ວອກແບບຕອນແລງນີ້ເຮົາແບບຈະມັກ ສ່ວນຫຼາຍຈະມັກຫຼິ້ນເກມ ຈຳປະມານ 8 ໂມງ 9 ໂມງ ເຮົາກະນອນ ແລ້ວກະຕໍ່ໄປມື້ເຮົາກະເຮັດວອກ ເຮັດວອກ ແລ້ວກະແບບ ນັ້ນແຫຼະ. ໂອເຄ ຕໍ່ໄປເຮົາຈະມາຫຼິ້ນເກມຟຣີຟາຍກັນເລີຍ ແບບເຮົາຫຼິ້ນໂຄດກາກທຸກຄົນ ແລ້ວຖ້າເຮົາຫຼິ້ນກາກໄປຕ້ອງຂໍອະໄພ. ດຽວເຮົາຈະໄປເຂົ້າເກມກັນເລີຍ. ເຮົາຫາໂຫຼດມາໃໝ່ ແຕ່ວ່າໄດ້ຫຼິ້ນສອງສາມເທື່ອແລ້ວ ຫາໂຫຼດມາມື້ວານນີ້ ແລ້ວຫຼິ້ນສອງສາມເທື່ອແລ້ວ. ຕໍ່ໄປເຮົາຈະມາຫຼິ້ນມື້ນີ້ອີກເນາະ ແລ້ວກະຈະຫຼິ້ນອັດໃຫ້ທຸກຄົນເບິ່ງນັ້ນເອງ. ດຽວເຮົາຈະໄປເບິ່ງກັນເລີຍ.